ໃຫ້ມັນຂຶ້ນເຮືອນຫາກໍຕິດປະຕູ ໂອ້ ໂຕ ໂຕ 30 ບໍ່? ເປັນປຶກຢູ່ 30 ບໍ່ມັນໄດ້ນະ? ເອີຍ 30 ກໍສະແດງໄດ້ໂລໜຶ່ງ ເປັນປຶກຢູ່ ວິງອົວກາຍວັດກັນນະເດີ ໄປດັງໄຟຫັ້ນ ໄປໄວ ມັນສຸກ ໄປເດີ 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 ໃຫ້ນ້ອງໄປດັງໄຟ ເອີ ໄປເດີ ໃຜຊິກິນເຂົ້ານະ? ຂ້ອຍນີ້ ໄປໄວນຳເດີ ຂ້ອຍບໍ່ທັນກິນເຂົ້າທ່ຽງວ່າຊັ້ນ. ພາກັນໄປຫາຫຍັງມື້ນີ້ນະ ມາກິນທ່ຽງນະ? ບໍ່ໄດ້ໄປຫາຫຍັງບໍ່? ບໍ່ໄດ້ໄປຫາ ໄປແຕ່ມື້ວານນີ້ພຸ້ນ ໄປມື້ວານກໍກິນເບິດແລ້ວ ກິນປາຫາໝົດມື້ເຊົ້ານີ້ ນ້ອຍໄປເກັບມະຂາມ. ບ່າວສະໂລເດ້ ຕັ້ງໃຈວ່າຊິເຮັດຫຍັງມື້ນີ້? ມື້ນີ້ຫວາ? ແມ່ນ ອອກຖ່ານແລ້ວມື້ນີ້ ອອກຖ່ານ ໂດຍ ອໍ ລາວອອກຖ້າຢູ່ ໂອ້ ນ້ອງເຂີຍອອກຖ້າ ໂດຍ ເອົາໄວ້ນະເດີ ນ້ອງເຂີຍກັບນ້ອງສາວບໍ່ ອອກຖ້າຊ່ວຍກັນບໍ່? ໂດຍ ອອກຈັກເຕົາມື້ນີ້? ປະມານເຕົາໜຶ່ງຫັ້ນແຫຼະ ມັນບໍ່ໝົດດອກ ເຕົາມັນລະປະມານ 70 80 ເຕົາ ເຕົາໜຶ່ງນະ ໂດຍ ເຮັດຈັກເຕົາອັນນະ? ສອງເຕົາແລ້ວ ມັນບໍ່ໄໝ້ ເອີ ມັນໄໝ້ຕັກແລ້ວບໍ່ໄດ້ ສອງເຕົາ ມັນໄໝ້ເບິດເນາະ. ໂອ້ ເຕົາໃຫຍ່ເດ້ ສະໄດ້ 70 80 ສອບ ເປັນຫວັດເຮົາລະ ຖ່ານກໍມັນຈະເປັນລາຄານະ ຍັງ ຂ້ອຍກໍຍັງບໍ່ໄດ້ດີຄືກັນ ເປັນຫວັດຂະໜາດນີ້ ໄກ່ກໍຕາຍມື້ວານນີ້ ໄປເຜົາຖິ້ມເລີຍ ໄກ່ໜຶ່ງເລີຍ ໄກ່ຕິດພາກບໍ່? ຖືກພາກ ອໍ ເສຍດາຍໄກ່ ປະຈົກປະຈົກ ມີແຕ່ ສະແດງວ່າມັນເລີ່ມຕາຍແລ້ວເນາະ ເປັດໄກ່ແຖວນີ້ ຊອກຊາວໂຕເລີຍ ໄກ່ເຂົາຊິໝົດເລີຍ ມັນຕາຍຫຼາຍກໍກິນມັນເທົ່ານັ້ນແຫຼະ ເຈົ້າກໍຕາຍ ຂ້ອຍກໍຕາຍ ກໍໄປເຜົາຖິ້ມ ໄປພຸກຢູ່ປ່າພຸກຫວານ ເສຍດາຍເດ້ ມັນໂຕໃຫຍ່ ໂຕມັນໃຫຍ່ ເອົ້າ ມັນຕາຍເບິດແນວໃດສະ ເຮັດແນວໃດສະ ຄັນວ່າຕາຍແຕ່ຂອງເຮົາຍັງວ່າເອົາໄປຖິ້ມ ຢ້ານໝູ່ຕິດ ອັນນີ້ເຮືອນອື່ນກໍຕາຍນຳ ຫ້ວຍ ຕົ້ມມັນເທົ່ານັ້ນແຫຼະ. ເຄີຍກິນຢູ່ບໍ່ໄກ່ຕາຍພາກ? ບໍ່ເຄີຍກິນ ເຮົາມີແຕ່ ບໍ່ເຄີຍຈັກເທື່ອເນາະ. ເອີ ອັນນີ້ເຄີຍໄດ໋ ແຕ່ກີ້ ແຕ່ຍັງນ້ອຍນີ້ເຄີຍກິນຢູ່ ມັນຫາກບໍ່ແຊບດອກ ຈັກມັນເປັນແນວໃດ ຊີ້ນແຫຼ້ໆດຳໆ ຊີ້ນຊ້ຳໆນະ. ມື້ນີ້ມີຂ່າວດີມາບອກນ້ອງແດງເພິ່ນ ແມ່ຮັກນັ້ນແຫຼະ ຜູ້ທີ່ເພິ່ນຮັກເພິ່ນແພງເພິ່ນເມດຕາຫັ້ນແຫຼະ. ນີ້ເບິ່ງລູກ ມືຫັ້ນ ມືເປັນຫຍັງຫັ້ນນະ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມາພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍມື້ນີ້ກໍເຂົ້າມາຫາທາງບ່າວສະໂລເດີ ບ່າວສະໂລ ແລ້ວກະນ້ອງແດງເນາະ. ບ່າວສະໂລນີ້ເປັນອ້າຍຂອງສາວພອນວິໄລ ແລ້ວກໍເປັນອ້າຍຂອງນາງແດງ ເປັນອ້າຍຂອງນາງລອຍເດີພີ່ນ້ອງເດີ. ມື້ນີ້ກໍມາທຳໜ້າທີ່ເປັນສະພານບຸນຄືເກົ່າພີ່ນ້ອງເອີຍເນາະ. ພໍດີເຮົາເຂົ້າມາຖ່າຍຄລິບມື້ນັ້ນແຫຼະເນາະ ທີ່ວ່າກໍເວົ້າຫຼາຍຢ່າງແຫຼະ ເວົ້າເລື່ອງແບບວ່າລົງເຕົາ ລົງຫຍັງ ສຸມເຕົາ ບໍ່ໄດ້ເງິນໄດ້ຄຳອີ່ຫຍັງປະມານນີ້ເນາະ ພໍໄດ້ແຕ່ຄ່ານ້ຳເມືອກນ້ຳມັນຊື່ໆຫັ້ນນະເນາະ. ມື້ນີ້ກໍພໍດີມີທັງ ຊິວ່າແມ່ຮັກເນາະ ທາງນ້ອງແດງເພິ່ນນັ້ນແຫຼະເນາະ ທີ່ລາວເອັນດູເມດຕານ້ອງແດງແບບວ່າຢ່າງລູກຄົນໜຶ່ງຫັ້ນນະພີ່ນ້ອງເນາະ. ເພິ່ນກໍມີນ້ຳຈິດນ້ຳໃຈເນາະ ຝາກເງິນມາໃຫ້ທາງນ້ອງແດງເພິ່ນອີກມື້ນີ້ເນາະ ແລະກໍຊ່ອຍຄ່າປຸ໋ຍບ່າວສະໂລເພິ່ນມາພີ່ນ້ອງເນາະ. ແຕ່ຊ່ອຍເທົ່າໃດກໍຍັງບໍ່ສະເຫຼີຍເນາະ ດຽວຈັ່ງໄປເບິ່ງໄປຊົມຄລິບນຳກັນພີ່ນ້ອງເອີຍເນາະ. ມື້ນີ້ຄາວໜ້າຊິຢູ່ກັນຄົບເນາະ ເພາະວ່າໂທບອກໄວ້ແລ້ວ. ບັກກຶມັນດັງໄຟຢູ່ພີ່ນ້ອງເອີຍ ດັງໄຟສຸມໄຟຢູ່ເນາະ. ໄປ ເຂົ້າໄປຫານ້ອງກຶກ ຫຼືວ່ານ້ອງເດັກພິເສດ. ກຶກ ກຶກ ເຮີ້ຍ ຫາພີ້ ໃຜອາຍໂອຫຸກ ໂອຫຸກ ລົງມາລຸ່ມພີ້ເດີ. ນັ້ນ ໃຜຢູ່ເທິງເຮືອນນະ ລົງມາລຸ່ມພີ້. ບໍ່ຂຶ້ນໄປໄດ້ ມັນຮ້ອນນີ້ ໄປນັ່ງຢູ່ຕຽງພຸ້ນແຫຼະ ມານັ່ງ. ໂອ້ ໃຜເຮັດກິນຫຍັງອັນນີ້? ຕົ້ມຜັກໃສ່ໝໍ້ໜຶ້ງເລີຍຕິ? ປາດໂທ້ ຂອງກິນທ່ຽງເຂົາບໍ່ອັນນີ້ເນາະ ຫຼືວ່າຈັ່ງໃດ? ຢ່າດັງນະ ໄຟນະ ມັນຄວັນນີ້ ກຶກ. ສະບາຍດີ. ມັນຮູ້ຈັກສະບາຍດີນະໝໍນີ້. ສະບາຍດີ ບ່າວວິໄລ. ສະບາຍດີ. ເອີ້ນອອກມາ ໝໍນັ້ນກໍດີ ມານັ່ງຢູ່ພີ້ໄດ້ມັນ. ໃສ່ສົ້ງຫຼືບໍ່? ໃສ່ແຕ່ເສື້ອຍາວ. ຫັ້ນແຫຼະ ຫັນໄປ ພຸ້ນ ໄປນັ່ງສົນນະພຸ້ນ ບ່າວວິໄລ ຫຍັບໄປພຸ້ນ ໄປນັ່ງສົນນະ. ສະບາຍດີ ສະບາຍດີ. ຍັງ ດຽວໃຫ້ຄລິບໜຶ່ງຕ່າງຫາກຫັ້ນນະ. ເອົ້າ ເອົາຫົວໄປໂດນນະໂລດໝໍນີ້. ເຈັບບໍ່? ຫາຍແລ້ວ ໄປດຶງໄປຍາດນະ ມັນຖິ້ມ ຂອງມັນຖິ້ມ. ຈັກໝາກຈັກແລະ ອ້າຍດຶງອອກໃນມື. ມະຂາມບໍ່ຈັກ ໝົກໃນມະຂາມບໍ່? ພາກັນກິນເຂົ້າແລ້ວບໍ່ວັນນີ້? ກິນແລ້ວ. ເຂົ້າທ່ຽງເດ້ ກັບຫຍັງ? ລະວັງໄດ້ຖືກຝ່າມືອັນນ້ອງໄດ້ຈັກໜ່ອຍຫາ ບ່າວສະໂລເອີຍ. ມື້ນັ້ນມັນຍັງຢາກເຕະບໍ່ແຮງນະ. ໝໍນັ້ນເປັນຫຍັງ ບໍ່ສະບາຍບໍ່? ບໍ່ສະບາຍ ໄອ. ໄອ. ໂອ້ ເປັນຫວັດເປັນໄອ ໄອຈັກມື້ລະ? ສອງສາມມື້ ສີ່ມື້. ສອງສາມມື້ ສີ່ມື້ ວາຍ ເວົ້າໄດ້ກໍດຽວນີ້ ສອງສາມມື້ ສີ່ມື້ໄດ້ ບໍ່ໄດ້ມາມື້ວານນີ້. ລົງມາແມ່ແດງ ລົງມາ. ແດງແມ່ ຫວັດທຳມະດາເລີຍ ບ່າວລາວເອີຍ ບໍ່ໄດ້ຫວັດໃຫຍ່ດອກ ຫວັດທຳມະດາ. ລົງມາເດີ ຄັນຢາກໄດ້ເງິນນະເດີ ລົງມາແລ້ວບໍ່ໃຫ້ໄດ໋ ເນາະ ສະໝິງເນາະ. ໄປຈົນບ້ານນາຄາມ ມັນທຳມະດາ ເຫັນໄດ້ລ້ຽວ. ເຊີນມານາງດາວ ນາງດາວ ມາເດີ ມາປູເດີ ດຽວນະ ເອົາປຸຍເດີ ເຈົ້າອາຈານລໍຢູ່ໂຕະນົງ ນະ ເສື້ອໂຕນີ້ແຕ່ມື້ນະຜູ້ ເສື້ອໂຕນີ້ນະມັກແທ້ໆ ໃສ່ແຕ່ມື້ນະຜູ້. ນັ່ງລົງ ສະບາຍດີປ້າລຸງ. ສະບາຍດີ. ບໍ່ ໃສ່ໂລດ ໃຫ້ມັນໃສ່ ມັກກະໃສ່ ມັນງາມເດ້ ມັນງາມ ໃຫ້ສັກກະບໍ່ສັກ ໃຫຍ່ ໃຫ້ສັກກະບໍ່ສັກ. ຊົງໂຕນີ້ຄືຊິແມ່ນໃສ່ໄປຂຶ້ນຂີ້ຊີເນາະ ນ້ອງແດງ. ເລີ່ມຂາດເລີຍ ມັນທຸເດ້ ມັນຂາດ ມັນສອຍ. ປ້າລຸງຂາຍໄດ້ ຂາຍແລ້ວບໍ່ຂີ້ຊີນະ? ເຮົາຂາຍແລ້ວ. ໄດ້ເງິນເທົ່າໃດ? ມາຈາກນ້ຳມັນ. ໃຊ້ເງິນຂາຍຂີ້ຊີນະ ມາເບິ່ງດູ. ມາໂຊເບິ່ງດູ. ໂອ້ ທີ່ວ່າປະຕູໜີບແຕ່ມື້ນັ້ນນະບໍ່? ເຫັນບໍ່? ເລັບອອກເລີຍບໍ່? ອອກເລີຍ. ມັນຍັງໂຮມໜອງຢູ່ອັນນະ. ອຸ້ຍ ຂ້ອຍກໍຕິແນບໄປຫາເກີຈົນຂ້ອຍໄຫ້ ປະຕູໃຫຍ່. ມັນເຈັບ ບໍ່ໄດ້ເບິ່ງ ມັນບວມ ມັນເນົ່າປານນັ້ນຕິອັນນະ. ຂ້ອຍ ມັນເນົ່າ ເບິ່ງ ຖ້າເບິ່ງເດີ ຊື້ເດີ. ເວົ້າ ມັນຊິໄຫ້ແລ້ວບາດນີ້. ບໍ່ໄດ້ໃສ່ຢງໃສ່ຢາຫຍັງຕິ? ບໍ່ມີຢາ ບໍ່ໄດ້ຊື້. ມືສະໝິງພີ່ນ້ອງເອີຍເດ້. ມັນເນົ່າ. ມັນຄັນນີ້. ດູ ມັນຄັນ. ປະຕູໜີບ ມັນລອກນຳບໍ່ຫະ? ຢ່າວ່າແຮງ ມັນຫາຍນະ ຈັກໜ້ອຍມັນຫາຍ. ມັນບໍ່ເປັນຫຍັງດອກ ມັນຟືນຄືຫຍັງນີ້. ເອີຍເນາະ ຂອງເອົາແນວໄປຮັດໄດ້ບໍ່ຈັກ ອັນນັ້ນມັນເລີຍ. ບໍ່ ມັນຫັກໄດ້ ໂກໂກ ໄປ ໂອ້ຍ ໄປເຈົ້າຕະຍຸນະ ໄປເອີຍ ໄປເອີຍ ໄປເອີຍ. ຕະຍຸວ່າໄກ ອູ້ຍ ບັດໄດ້ຫຣອ. ໂອ້ ຄົນເກີກ ໄປຫາຄົນເກີກ. ເຮີບ ເຮີບ ເອີຍ ຍັງເອີ້ນ ເຮີ້ຍ ເຮີດ ເຮີດ ເຮີດ. ພໍໄດ້ຫົວນຳໝໍແຫຼະມານີ້. ເຮັດແນວໃດເນາະ ແຊມັນເຮັດໃຫ້ເບິ່ງ ມັນຊິໄດ້ຫົວນຳບັກ ຄືພາສາໄທເພິ່ນເອີ້ນວ່າເດັກພິເສດໃດ໋. ເດັກພິເສດກໍຄືແບບ ຄັນພາສາບ້ານເຮົາກໍວ່າຄົນບໍ່ເຕັມຫັ້ນແຫຼະ. ພາສາໄທເພິ່ນເອີ້ນວ່າເດັກພິເສດ ຕ້ອງດູແລເປັນພິເສດ ແບບຢ້ານມັນໄປເຮັດນັ້ນເຮັດນີ້ເດ້ ແນວເຮົາບໍ່ຄາດຄິດ. ມັນບໍ່ໄດ້ຈັກຖີບຫຍັງເນາະ ເວລາມັນຢາກເຮັດມັນກໍເຮັດຫັ້ນນະ ເວລາຢາກຕີມັນກໍຕີຫ້ຳໄປໂລດນະ. ຄືຄົນໄທນີ້ເພິ່ນຕ້ອງເບິ່ງຕະຫຼອດ ບໍ່ໃຫ້ຂາດສາຍຕານີ້. ເວົ້າເລື່ອງຟືນເລື່ອງໄຟ ຢາກຈູດໃສ່ກໍຈູດໄປເລີຍ ເວລາມັນອັນນ່າ. ເລື່ອງພ້າຄືກັນນັ້ນແຫຼະ ລະວັງກວ່າ ແຕ່ມັນເຫັນ ແລ້ວມັນຟັນຄໍຊຸມເຈົ້າ ມັນຊິໄປຮ້າຍບໍ່ໄດ້ເດ້ຫາ. ຊິເຊື່ອງເອົາໄວ້. ເອີ ເຊື່ອງໄວ້. ໂຕຄົນດີເຊື່ອງເອົາໄວ້ ຢ່າຊິໄປເພີນຳ. ອໍ ໃຜເນາະ ໂທມາເນາະ. ເຈົ້າຈັ່ງນັ່ງ ເຈົ້າຈັ່ງນັ່ງ. ໄປເອີຍ ເຂົ້າມາ ໄປ ໄປເອີຍ. ໂອ້ຍ ເຮີ້ຍ ເຕະຕາສະຫງັດກ່ອນກັນນະ ໄປ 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 ໄປກ່ອນ. ຂາຍແລ້ວບໍ່ໝາກຂາມນະ? ປອກ ປານປອກໝາກຂາມນະ. ຂາຍແລ້ວ. ໄດ້ເທົ່າໃດນະ? ໄດ້ 60. ໄດ້ 60 ພັນ. ເບິດແລ້ວບໍ່ເງິນ 60 ພັນ? ໝົດແລ້ວ ກໍໄປໃສ່ຄ່າຢາ. ຄ່າຢາໃຜ? ຢາເປັນຫວັດນີ້ແລ້ວ. ເອົາເງິນໃຫ້ນ້ອງແດງກ່ອນ ເງິນແມ່ເພິ່ນຝາກມາ ແມ່ເພິ່ນຝາກມາໃຫ້ ໃຫ້ນ້ອງແດງກັບອ້າຍເພິ່ນ. ຕອນນີ້ໄລ່ບໍ່ໄດ້ເດີ ໄດ້ນຳກັນນີ້ແຫຼະນີ້ນະ. ເອົາ ສາໂລ ອັນນີ້ເພິ່ນຝາກມາໃຫ້ໄປຊື້ປຸ໋ຍເດີ. ໂດຍ. ຊື້ປຸ໋ຍ ຊື້ປຸ໋ຍໃສ່ນາ ກໍໄປຕື່ມກັນນັ້ນແຫຼະ. ອັນນີ້ຂອງນ້ອງແດງ. ຂະໜົມອີກ. ໃຈເດີ. ຂອບໃຈ. ໂຫ ຄືຈັບໄວ້ຈະປັບໂລດ. ໃຫ້ຢູ່ດີມີແຮງເດີ ໃຫ້ລ່ຳລວຍ. ເອີ ເກືອຮັບ ອໍ ທີນີ້ໄປຈ່າຍຕາ. ເທົ່າໃດຫາເຈົ້າວ່າ? ມື້ແລກກະ ມື້ແລກ ມີໂລດ. ຮູ້ຢູ່ບໍ່ເງິນນະ? ມື້ແລກເນາະ. ບໍ່ຕ້ອງໄປຊື້ເສື້ອຜ້າ ແລະກໍບໍ່ຕ້ອງໄປຊື້ສິ່ງທີ່ບໍ່ຈຳເປັນເດີ. ເພິ່ນໃຫ້ຊື້ຢູ່ຊື້ກິນແດ່ ຢ່າໄປໝົກໃສ່ແຕ່ຢາສູບແລ້ວເດ້. ຈະເຂົ້າໃຈຕັດສາຍເດີ. ເພິ່ນວ່າຄັນເປັນໄປໄດ້ນະ ຢາກໃຫ້ອອກເດີຢາສູບນະ. ແມ່ເພິ່ນເວົ້ານະ ຊິອອກໄດ້ບໍ່? ບໍ່ແດງ. ນີ້ແຫຼະ ນີ້ມັນໄອນີ້ແຫຼະ ດຽວຊິເປັນປອດຕິ ສູບຢາຫຼາຍ ສູບຕິດສູບຕໍ່ຫຼາຍ. ກໍໃຫ້ປະຢາສູບນະ. ເອີ ເພິ່ນໃຫ້ປະຢາສູບ ຊິປະໄດ້ບໍ່ນ້ອງແດງ? ໂດຍ ປະໄດ້ນະ. ປະໄດ້ບໍ່? ເອີຍ ຮັບປາກແລ້ວຈະເຮັດໃຫ້ໄດ້ໃດ ແມ່ນຊິໂດຍຊື່ໆເດ້ເຮີ້ຍ. ປະໄດ້ ບໍ່ປະບໍ່ໄດ້ ໄດ້ຈັບ. ເອີ ເຂົາຈັບໄດ້ ບໍ່ໃຫ້ມັນຢາກ. ຈັບອີ່ຫຼີຫັ້ນແຫຼະ ບໍ່ໄດ້ເວົ້າໃຫ້ຢ້ານນະ ເວົ້າອີ່ຫຼີນີ້ແຫຼະ. ເວົ້າອີ່ຫຼີໄດ້ຈັບໄດ້ ໄປຈ່າຍປະເງິນສະຊາຍ. ຈຳເປັນຈັ່ງຈ່າຍ. ເປັນໄຂ້ ຂ້ອຍຫາຊັກເປັນຄັນນີ້ນະ ໄປຊັກ. ເອີ ຊື້ຢາ ຊື້ຢາມາຮັກສາເຈົ້າຂອງນຳ. ມີເງິນໄປຈ່າຍຖິ້ມໂລດ. ອັນນັ້ນກໍເພິ່ນສະໜັບສະໜູນນັ້ນ ປຸ໋ຍໃສ່ນາຫັ້ນນະ ຕື່ມກັນຫັ້ນແຫຼະ. ກັບນ້ອງເຂີຍນ້ອງສາວ ເຜົາຖ່ານເດ້ຊະ. ລາຍໄດ້ ຊິວ່າລາຍໄດ້ຫຼັກໆກໍແມ່ນ ຄືເຜົາຖ່ານແມ່ນບໍ່? ໂດຍ. ພໍໄດ້ເງິນ ແບບວ່າພໍໄດ້ທຶນນັ້ນ ຊື້ປຸ໋ຍ ຫຼືວ່າຊື້ນ້ຳມັນເຮັດນາແຊງຫັ້ນນະ ພີ່ນ້ອງເອີຍ. ນອກຈາກເຜົາຖ່ານແລ້ວກໍ ຄືຊິບໍ່ໄດ້ຫາທາງອື່ນແມ່ນບໍ່ ທາງນັ້ນ? ມີແຕ່ເຜົາຖ່ານ. ບໍ່ມີແນວຫາຢູ່ພຸ້ນກໍ. ເຜົາຖ່ານນີ້ໄມ້ເຈົ້າຂອງເອງບໍ່ ຫຼືໄປຊື້ເຂົາອີກ? ໄມ້ເຈົ້າຂອງເອງ. ອໍ ໄມ້ນາເຄີຍ. ເຂົາແບບວ່ານາເຂົາມີປ່າຫຼາຍແບບນີ້ບໍ່? ໂດຍ. ເລີຍຕັດເອົາໄມ້ເຈົ້າຂອງ. ໄມ້ລາວເອງຫັ້ນແຫຼະ. ຖ່ານກໍມາເປັນລາຄານະ 17 18 ລົງລາຄາ. ລົງອີກເລີຍ? ໂດຍ. ໄປສົ່ງເອງກໍຍັງລົງຢູ່? ລົງ. ອໍ ຫຼາຍ ເຂົາສົ່ງຫຼາຍເດ້ ບ້ານຈັດສັນເດ້ ບ້ານ. ອໍ ຄົນເຮັດຫຼາຍ. ໂດຍ. ເອົາງ່າຍໆເນາະ ຄົນເຮັດຫຼາຍ. ຄົນເຮັດຫຼາຍ. ຄັນເຮົາຂາຍແພງ ເຂົາບັດບໍ່ເອົາຂອງເຮົາຊ້ຳບາດນີ້. ໂດຍ. ຄັນເຮົາມີລູກຄ້າປະຈຳ ໃຄລະບໍ່ ສົ່ງໃຫ້ເຂົາ. ຢາກນອນເລີຍເດີນີ້ ໄປໆ ຂຶ້ນນອນກັນລູກໄປ. ມັນບໍ່ທັນນອນເວັນບໍ່? ໂອ້ຍ ຍັງບໍ່ທັນນອນ ມັນເຈັບມື ຍັງບໍ່ທັນນອນ ໄປນອນເລີຍ ໄປນອນ. ໄປພາລູກໄປນອນ. ເດັກນ້ອຍໄປທາງໃດເບິດເລີຍ? ລາວປົບເຈົ້າ. ປົບ ນະ ເຫັນບໍ່ ມັນຢ້ານຂ້ອຍໄດ໋. ຢ້ານແລ້ວ. ເອີ ວ່າແຕ່ເຫັນລົດເຂົ້າມານີ້ປົບ ພໍໂດດເຮືອນກໍຢາກໂດດຜູ້ໃດ. ລາວຢ້ານແລ້ວນະ. ເອີ ບັກປອງໄປທາງໃດແລ້ວປອງ? ຂຶ້ນບ້ານນ້ອງເບັນ ທານຊອຍ. ໂອ້ ໄປກ່ອນແລ້ວ. ໂດຍ. ເອີ ວ່າຊິນັດໄປນາແຊງຈັກມື້ໄດ້ນະ ຟັງເບິ່ງ ນາແຊງບໍ່? ຟັງເບິ່ງກ່ອນ. ແລ້ວ ກໍເອົາພາແລ້ວ ແລ້ວເພິ່ນຈັ່ງໄດ້ເອົາ. ຟັງເບິ່ງກ່ອນນັ້ນ ຈັກມື້ວ່າຊິໃຫ້ພາໄປແຖວບ້ານອີ່ຫຍັງເກາະ ທົ່ງກວ້າງ ບ້ານອີ່ຫຍັງນີ້ນະ ທີ່ວ່າ ທົ່ງກວ້າງບໍ່? ບ້ານອີ່ຫຍັງ ຊື່ບ້ານອີ່ຫຍັງແດ່ ໄປທາງນີ້ນະ ທີ່ວ່າຄົນທຸກຫຼາຍໆຫັ້ນນະ. ຢູ່ໃສ? ບ້ານອີ່ຫຍັງ ທີ່ມີວັດປ່ານີ້ນະ. ໂອ້ ຄຳຕອງລ່ອງ. ຄຳຕອງລ່ອງ. ຄຳຕອງລ່ອງ ມີຫຼາຍຢູ່ຫັ້ນ. ວ່າຊິເອົາເສື້ອຜ້າໄປແຈກແຖວນັ້ນຢູ່ ຄຳຕອງລ່ອງ. ຄົນ ຫຼາຍຄົນບໍ່ມີຢູ່ຫັ້ນ ຄົນທຸກຫຼາຍຢູ່. ຄົນທຸກຫຼາຍຢູ່ນະ. ຜົວສາວພອນວິໄລບໍ່ໄດ້ຢູ່ຫັ້ນບໍ່? ບໍ່ໄດ້ຢູ່ຄຳຕອງລ່ອງບໍ່? ບໍ່ ຢູ່ທົ່ງກວ້າງ ທົ່ງກວ້າງມັນກະຫຼຽວ. ທົ່ງກວ້າງນີ້ບ້ານຝຣັ່ງນະບໍ່? ເອີ. ຢູ່ຈຸ້ມເຈື້ອແຖວນັ້ນເລີຍບໍ່? ນັ້ນເລີຍ. ເອີ ຜົວເພິ່ນນັ້ນນະ ຢູ່ຈຸ້ມນັ້ນເລີຍ. ໂດຍ. ເອີ ເພາະວ່າເຄີຍໄປຫຼາຍເທື່ອຢູ່ແຖວນັ້ນ ແຖວບ້ານຝຣັ່ງນະ. ບ້ານຝຣັ່ງແຫຼະ ເວັດ. ເຈົ້າເຄີຍໄປແລ້ວບໍ່? ບ້ານຂ້ອຍແຫຼະ. ໄປຫາຫຼາຍເທື່ອແລ້ວ ບັກຝຣັ່ງນ້ອຍແຖວນັ້ນນະ ສອງສາມຄົນນະ. ເອີ. ແຕ່ບໍ່ຮູ້ວ່າເຮືອນອັນຜົວເພິ່ນກັບລູກເພິ່ນຢູ່ໃນໃສເທົ່ານັ້ນແຫຼະ. ຢູ່ຫັ້ນແຫຼະ ພໍນ້ອງໄປຍັງເຫັນ ເຫັນແຕ່ຜົວລາວວ່າ. ລູກຍັງບໍ່ເຫັນ ລາວວ່າໄປລັກກິນເຂົ້າກ່ອນເດີ. ໂອ້ຍ ຢ່າ ຍັງລັກຢູ່. ເຫັນຄລິບລູກເຈົ້າຫັ້ນລະ ມັນໄປຊອກກະປ້ອມ ມັນຊອກໄປຫາລັກກິນເຂົ້າຄົນຄອຍເຮັດນາ. ຍັງລັກຢູ່. ລຸງຄືບໍ່ເອົາໄປນັ້ນ ລົງທາດນຳຊະ? ບໍ່ກ້າໄປບໍ່? ບໍ່ໄປດອກ. ບໍ່ໄປດອກ ຄົນນັ້ນນະ. ອໍ. ມັນຊິຢູ່ນຳ ຄົນມັນຕິດຢານະ ເຮົາບໍ່ໄປໄກດອກ. ມັນຕິດແລ້ວຊະບໍ່? ໂດຍ. ນ້ອຍໆຫັ້ນໃດ? ໂດຍ. ອໍ ນ້ອຍກໍຕິດແລ້ວ ພໍພາ ໂພດໂພເນາະ ເສຍຄູ່ເສຍຄົນ. ເສຍຄົນແລ້ວນະ. ພໍ່ພາເປັນເດ້ຊະ ພໍ່ບັດບໍ່ຫ້າມອີກ ພໍ່ບໍ່ບອກບໍ່ສອນອີກແນວນີ້ເນາະ. ໂດຍ. ມີແຕ່ເປັນແບບຢ່າງໃຫ້ລູກ. ເປັນຕາສົງສານ ນັ້ນແຫຼະ ເບິດອະນາຄົດນັ້ນແຫຼະເດັກນ້ອຍ. ຊ່າງເປັນ. ອ່ະ ພີ່ນ້ອງເອີຍເນາະ ກໍເວາະຮ້ອງເພງບໍ່ ບອຍ ບອຍ. ມັນວ່າເກືອເລີຍ. ເອີ ເກືອຢູ່ໃສບໍ່? ບອຍລາວເອີ້ນ. ອໍ ພາສານັ້ນນະ. ຊິກິນເກືອບໍ່ຫັ້ນນະ ຫຼືວ່າແນວໃດ? ແມ່ນ. ເອີ ບອຍ ບອຍ ກໍຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະ ຢູ່ ຕ່າງປະເທດ ປະເທດອີ່ຫຍັງ ຟິນແລນເນາະ ຢູ່ປະເທດຟິນແລນເດີ ຈື່ໄວ້ເດີ ແມ່ຮັກນະ ຢູ່ປະເທດຟິນແລນ. ໂດຍ. ຄັນວ່າບໍ່ຟັງແລ້ວເພິ່ນບໍ່ເບິ່ງໄດ໋ບາດນີ້ ເພິ່ນບໍ່ໄດ້ຝາກເງິນຝາກຄຳມາໃຫ້ໄດ໋ ຄັນຍັງດື້ຍັງດຶງ ຍິນບໍ່ນ້ອງແດງ? ໂດຍ. ຕ້ອງຟັງຄວາມເພິ່ນ ເສື້ອຜ້າກະໝັ່ນຊັກແດ່ ເບິ່ງຄືມີແຕ່ຫຍັງ ຄືງິ້ວໄປນອນເກືອກອັນໃດໃສ່ ນອນຢູ່ເຮືອນ. ແລະ ຊົງກະ ເພິ່ນວ່າຄັນມີໃສ່ແລ້ວກະໃສ່ໄປ ບໍ່ຕ້ອງຊື້ມາຫຼາຍດອກ ຊື້ມາກະບໍ່ຊັກ ໃສ່ແລ້ວກະບໍ່ຊັກ ບໍ່ຕ້ອງຊື້ມາດອກ. ຊັກແດ່ຊົງ. ຊັກໂຕທີ່ໃສ່ນີ້ແຫຼະພໍ ເຮັດຊົ່ວຫຼາຍນີ້. ແມ່ນ ເຮັດຊົ່ວຫຼາຍ ນ້ຳກະຮູ້ຈັກອາບແດ່ ພະຍັບພະເຍົາ ອັນນີ້ມັນຊິເຂົ້າ. ແດງ ເຂົ້າໃຈບໍ່ຄຳວ່າຢ່າເຮັດຊົ່ວຫຼາຍນະ? ຄຳວ່າຊົ່ວນະແປວ່າແນວໃດ? ຫຶ? ຮູ້ຢູ່ບໍ່? ຄຳວ່າຊົ່ວນີ້ເປັນຄຳຍ້ອງບໍ່ ຫຼືຄຳດ່າ? ເປັນຄຳຊົມບໍ່ ຫຼືຄຳດ່າ? ບໍ່ແດງ ໂຕຮູ້ຢູ່? ບໍ່ຮູ້. ຮ້າຍຢູ່ບໍ່? ຄືສົມມຸດນັ້ນ ອ້າຍເວົ້າ ເຮີ້ຍ ຄືຊົ່ວແທ້ໝໍນີ້ ຮ້າຍຢູ່ບໍ່? ໂດຍ. ຄຽດຢູ່? ບໍ່ຄຽດ ເວົ້າໄປໂລດ ດີບໍ່ດີບໍ່ເຂົ້າຫູຂ້ອຍຊ້ຳ. ລາວບໍ່ຮູ້ຊະນະ. ແມ່ນ ບໍ່ຮູ້. ບໍ່ເວົ້າແລ້ວ ເວົ້າທາງຄວາມຈັກມັນຊິແນວໃດຂ້ອຍກໍ ບໍ່ຮູ້ໄດ໋ ບາງທີແບບ ໂອ້ ເຮັດກິນຍັງບໍ່ເປັນ. ບໍ່ຮູ້ແລ້ວ ແບບວ່າ ໃຫ້ຊັກເສື້ອແລ້ວບໍ່ຊັກ. ມັນເປັນພາສາລາວເດ້ ບາງທີກໍຊິເວົ້າແບບ ອ່ານ ຊັກໄດ້ເລີຍວ່າຊັ້ນ ຊັກແລ້ວໂຕຍັງຊັກບໍ່ຖືກວິທີ ຊັກບໍ່ເປັນ. ແຊ່ໄວ້ນ້ຳກ່ອນ ຈັ່ງໃສ່ສະບູນຳຈັ່ງອອກ. ບ່າວລາວກໍເຫັນຄືກັນແຫຼະ ອາບນ້ຳມື້ນະ ບໍ່ເປັນ. ເອົາໄປເອົາມາອາບນ້ຳກໍຊິບໍ່ເປັນ ບາດນີ້ຊັກເສື້ອຜ້າກໍຄືຢ່າງທີ່ເຫັນນັ້ນແຫຼະພີ່ນ້ອງເອີຍ ຕ້ອງຄອຍບອກຕະຫຼອດ. ພວກນີ້ຄັນແມ່ນວ່າມີຄົນມາຄຸມນີ້ ເປັນເບິດ ມີຄົນມາຄຸມແບບກຳກັບຫັ້ນນະ ໃຊ້ມາດຕະການກົດທະຫານແດ່ຢ່າງໜ້ອຍ ແມ່ນບໍ່ແດງ? ຍົກຕົວຢ່າງຄືໃຫ້ບ່າວລາວມາຄຸມນີ້ ຢ້ານເປັນເບິດ ເຮັດຫຍັງກໍໄດ້ ເອົາໃສ່ກົດທະຫານເດ້ຊະ ເຈົ້າບໍ່ເຮັດຂ້ອຍກໍຈັດການເຈົ້າອີ່ຫຼີນີ້. ໃຫ້ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນບາດນີ້ ພາກັນຍົກມືຂຶ້ນ ອ້າຍພາເວົ້າ. ຍົກເອົາ. ບ່າວລາວໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຕະຫຼອດໄປ ສາທຸ. ແລ້ວກໍແມ່ຮັກເພິ່ນນຳ ຜູ້ໃຫຍ່ໃຈດີ. ເອົາ ແດງຍົກມືຂຶ້ນນຳອ້າຍ. ຂອບຄຸນ ຂອບຄຸນ ແມ່ຮັກໃຈດີເດີ ໃຈດີເດີ ໃຫ້ຢູ່ດີມີແຮງ ມີແຮງ ສຸຂະພາບເຂັ້ມແຂງ ແຂງແຮງ ອາຍຸໝັ້ນຍືນເດີ ລ່ຳລວຍ. ໂດຍ ໂດຍ. ໃຫ້ຕະຫຼອດປອດໄພເດີ. ກໍຄືນ້ອງແດງນີ້ ຖ້າເວລາຢູ່ຕໍ່ໜ້າເອື້ອຍຕໍ່ໜ້າອ້າຍ ມັນກໍຊິບໍ່ກ້າແດ່ ຢາກອາຍໆ. ໂດຍ. ຢາກອາຍໃດ ແຕ່ຖ້າວ່າຢູ່ຕໍ່ໜ້າບ່າວລາວນີ້ ມັນກໍເວົ້າ ກໍສະແດງ ແຕ່ອັນນີ້ແບບຈະເຂີນໆອາຍໆ ແບບອາຍເອື້ອຍອາຍອ້າຍແດ່ບໍ່ ຫຼືວ່າຈັ່ງໃດ ອັນນີ້ບໍ່ແດງ ບໍ່ໃຫ້ອາຍເດີ. ບໍ່ໃຫ້ອາຍ ຈັກໜ້ອຍຊິສຳພາດໄອ້ຕໍ່ໄດ້ນີ້ ກັບອັນອ້າຍໂຕຫາ ກັບອ້າຍພິເສດໂຕຫາ ຊິເອົາອີກຄລິບໜຶ່ງ ມີຂອງມາຝາກຢູ່. ເອົາ ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີ. ນອນແລ້ວຊະບໍ່ໝໍນະ? ສາທຸ ສາທຸ. ຊິເມືອບໍ່ບາດນີ້? ເມືອແລ້ວ ຈັກໜ້ອຍໄປອອກການ. ອອກໄປ. ອ້າຍກໍບໍ່ໄດ້ກິນຢົງກິນຢາເນາະ.